ຂ່າວແມ່ນົກນ້ອຍ ອຸໄລພອນ ເກີດອຸບັດຕິເຫດລົດປີ້ນລົດຂວ້ຳຢູ່ທີ່ໄທ, ແຕ່ວ່າດັງໄກເຖິງ ສປປ ລາວ ທັງພີ້ແລ້ວ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ, ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ອີກແລ້ວ. ເປັນເລື່ອງລາວຂໍ້ມູນຂ່າວສານທີ່ໜ້າຕື່ນຕົກໃຈໃນເຊົ້າໆມືດໆຂອງຄ່ຳຄືນທີ່ຜ່ານມານີ້ເນາະ. ມື້ນີ້ວັນທີ 12 ແຕ່ຄ່ຳຄືນຂອງວັນທີ 14 ເຍືອງເຂົ້າວັນທີ 12 ຕອນ 3 ໂມງເຊົ້າ ໄດ້ມີຂໍ້ມູນຂ່າວສານເຫດຮ້າຍກ່ຽວກັບຜູ້ນຳວົງຂອງສຽງອີສານ ເຊິ່ງເປັນວົງດັງວົງໃຫຍ່ທີ່ຄ່ຳຫວອດຢູ່ໃນວົງການໝໍລຳໄທ. ຖ້າບໍ່ມີວົງສຽງອີສານ ອາດຈະບໍ່ມີວົງໝໍລຳໄທທີ່ດັງໄກທຸກຍຸກທຸກສະໄໝ ຄືທຸກມື້ນີ້ດ້ວຍຊ້ຳໄປ. ທ່ານຜູ້ຊົມເນາະ, ເລື່ອງລາວມັນເກີດຂຶ້ນຄືແນວໃດ ແລ້ວແມ່ນົກປອດໄພແລ້ວຫຼືບໍ່? ຄລິບນີ້ມີຄຳຕອບ, ມີການອັບເດດຂ່າວລ່າສຸດຂອງໂຕແມ່ນົກ ພົງສະກອນ ທ່ານຜູ້ຊົມເນາະ. ກໍຄືວ່າແມ່ນົກ ບໍ່ແມ່ນແມ່ນົກ ພົງສະກອນ ແມ່ນົກຊື່ໆ ທ່ານຜູ້ຊົມ, ກໍຄືວ່າແມ່ນົກນ້ອຍ ອຸໄລພອນ ມື້ຄືນນີ້ເພິ່ນໄດ້ໄປທຳການສະແດງເນາະ ຢູ່ທີ່ຈັງຫວັດອຸບົນລາຊະທານີ ທ່ານຜູ້ຊົມ. ແລ້ວຫຼັງຈາກຈົບເພິ່ນກໍເດີນທາງກັບ, ແຕ່ໃນຊ່ວງເວລາປະມານ 3 ໂມງ ຕີ 3 ຂອງເຊົ້າມື້ນີ້ແຫຼະ ໃນວັນທີ 12 ເດືອນ 6 2025 ໄດ້ເກີດອຸບັດຕິເຫດລົດປີ້ນຢູ່ທີ່ເຂດເສັ້ນທາງພູເຂົາທອງ ເມຍະວະດີ. ຫຼັງຈາກກັບມາຈາກງານທີ່ຈັງຫວັດອຸບົນລາຊະທານີ, ແຕ່ວ່າອາການນັ້ນກໍຄືວ່າຄິ້ວແຕກຄິ້ວບວມ, ແຕ່ວ່າແມ່ ແລະ ຜູ້ທີ່ຕິດຕາມໄປນຳ ກະມີສະຕິ ແລະ ປັດຈຸບັນນີ້ໄດ້ເຂົ້າໄປເຖິງໂຮງພະຍາບານ ຖືວ່າປອດໄພແລ້ວເກືອບ 100%. ແລ້ວເປັນຫຍັງຂ່າວແມ່ນົກລົດປີ້ນລົດຂວ້ຳຢູ່ທາງຝັ່ງໄທຈຶ່ງດັງໄກມາຮອດປະເທດລາວ? ຄົນລາວຫົວສ່ຳໝາກກອກ ຫົວສ່ຳໝາກເຜັດໝາກເຂືອ ກໍຮູ້ຈັກສຽງອີສານ, ຮູ້ຈັກແມ່ນົກນ້ອຍ. ເຈ ບ່າວລາວກໍເຄີຍເວົ້າຫຼາຍຄັ້ງແລ້ວວ່າ ຮູ້ຈັກໝໍລຳໄທ ເພາະຮູ້ຈັກແມ່ນົກນ້ອຍ ແລະ ກະສຽງອີສານ. ເຈ ບ່າວລາວອາຍຸລາວໆປະມານ 8 ປີ 7-8 ປີນີ້ແຫຼະ, ເຈ ບ່າວລາວກໍຮູ້ຈັກສຽງອີສານ, ຮູ້ຈັກແມ່ນົກນ້ອຍ, ຮູ້ຈັກພໍ່ຫຼອດ, ໂດຍສະເພາະຕອນສະໄໝນັ້ນນີ້ ສິນລະປິນດັງໆບໍ່ຄ່ອຍຮູ້ດອກ, ຮູ້ແຕ່ສອງຄົນ ລູກແພ ໄໝໄທ ສອງຄົນນີ້. ແລ້ວສ່ວນໃຫຍ່ຈະຮູ້ສຽງອີສານ ຮູ້ມາຈາກທີມງານຕະຫຼົກ ພໍ່ແຫຼມ ພໍ່ຍົງ ຄຳມອດ ແລ້ວກະຜູ້ໃດ ຍາຍຈືນ ປ່ອຍຝ້າຍ ນີ້ໆ ເຫຼົ່ານີ້ເປັນຕົ້ນ ຫົກເຈັດຄົນນີ້ແຫຼະ ເຫຼົ່ານີ້ເປັນຕົ້ນທີ່ຮູ້ຈັກ. ຍຸກນັ້ນກໍຖືວ່າ ເວົ້າຕາມຊື່ວ່າ ຄັນຖ້າກໍລະນີວ່າບໍ່ມີສຽງອີສານໃນມື້ນັ້ນ ຕະຫຼົກຢູ່ວົງການໝໍລຳຄົງບໍ່ມາເຖິງທຸກມື້ນີ້. ໃນອະດີດນີ້ ຕະຫຼົກມີຄວາມສຳຄັນຫຼາຍຢູ່ໃນແວດວົງການໝໍລຳ. ຖ້າຂາດຕະຫຼົກກໍຄືຄົນບໍ່ຢາກເບິ່ງໝໍລຳ. ແຕ່ທຸກມື້ນີ້ຕະຫຼົກຢູ່ໃນແວດວົງການໝໍລຳຄ່ອນຂ້າງວ່າມັນໜ້າຈະໝົດຍຸກໝົດສະໄໝແລ້ວບໍ່? ຫຼາຍວົງຫຼາຍຄົນກໍບໍ່ຢາກເອົາຕະຫຼົກເຂົ້າຢູ່ໃນວົງການໝໍລຳຂອງຕົນເອງແລ້ວ. ເພາະຫຍັງ? ເພາະເຈົ້າພາບເຈົ້າການເຈົ້າງານ, ເພາະຄົນຊົມບໍ່ຢາກຊົມຕະຫຼົກແລ້ວ, ຢາກຟັງແຕ່ເຕີຍແຕ່ລາ, ກິນເບຍເຂົ້າໄປແລ້ວພ້ອມທີ່ຈະສັກດິກໆດັກໆຊັ້ນນະ ທ່ານຜູ້ຊົມເນາະ. ອັນນີ້ກໍຄືວ່າເປັນຫຍັງຄົນລາວຈຶ່ງຮູ້, ເພາະຄວາມໂດ່ງຄວາມດັງໃນອະດີດຂອງເພິ່ນນັ້ນເອງ, ຂໍທ້າວຄວາມໄປ. ແລະ ປັດຈຸບັນນີ້ແມ່ນົກເນາະ ກະອາຍຸອານາມກະບໍ່ທຳມະດາແລ້ວ, ເປັນຜູ້ໜຶ່ງທີ່ມີຊື່ສຽງ, ເປັນຜູ້ໜຶ່ງ ເຂົາເອີ້ນວ່າເປັນຄົນທີ່ທຸກຄົນຍົກຍໍປໍປັ້ນໃຫ້ເປັນຄູບາອາຈານ, ໃຫ້ເປັນບໍລົມມະຄູທາງດ້ານວົງການໝໍລຳໄປແລ້ວ. ເຊິ່ງບໍລົມມະຄູທາງດ້ານໝໍລຳນີ້ທີ່ຈະມີຊື່ສຽງນີ້ກໍບໍ່ມີເດ້ ຫຼາຍຄົນນະ, ນອກຈາກແມ່ນົກປີກເຫຼັກແລ້ວກໍບໍ່ມີ. ສ່ວນໃຫຍ່ແລ້ວຈະເປັນທ່ານຊາຍ, ເປັນຜູ້ຊາຍຊະສ່ວນໃຫຍ່ຈະເປັນຜູ້ນຳເລື່ອງວົງການໝໍລຳ. ແຕ່ວ່າຢູ່ໃນຂອງຄະນະສາວ ຂໍອະໄພ ຄະນະນົກ ຄະນະຫຍັງ ຄະນະສຽງອີສານ ທ່ານຜູ້ຊົມ ໂອ້ຍ ຂໍອະໄພ ດົນບໍ່ໄດ້ເຮັດຄລິບເນາະ. ຄະນະສຽງອີສານນີ້ກໍເປັນ ປັນພຽງວົງດຽວວົງໜຶ່ງທີ່ຜູ້ນຳວົງເປັນຜູ້ຍິງ ແລະ ມີຊື່ມີສຽງ ຈົນທຸກຄົນຍົກຍໍປໍປັ້ນໃຫ້ ແລ້ວແມ່ນົກຍັງໄດ້ຮັບລາງວັນແມ່ນບໍ່ລະ? ຄວາມໂດ່ງຄວາມດັງຂອງເພິ່ນນະ ລາງວັນອີ່ຫຍັງພຸ້ນແຫຼະ ການຮັກສາປະເພນີວັດທະນະທຳຂອງພາກອີສານນີ້ແຫຼະ. ເພາະສະນັ້ນແລ້ວເປັນຈຸດປ່ຽນທີ່ສຳຄັນ ຫຼັງຈາກທີ່ພໍ່ຫຼອດເພິ່ນຈາກໄປ ແມ່ນົກນ້ອຍອຸໄລພອນຕ້ອງຮັບພາລະອັນໜັກໜ່ວງ ເສຍນ້ຳຕາບໍ່ຈັກກີ່ຄັ້ງຕໍ່ກີ່ຄັ້ງ ແລ້ວສຳຜັດວ່າບວກກັບອາຍຸອານາມ ແລ້ວມາເກີດອຸບັດຕິເຫດອີກຕື່ມ. ໂອ້ໂຫຍ ທຸກຄົນກໍຕົກອົກຕົກໃຈ ຖ້າແມ່ນົກເປັນຫຍັງໄປແລ້ວ ໃຜຈະຄຸ້ມຄອງ ໃຜຈະດູແລວົງຂອງສຽງອີສານຕໍ່ໄປໄດ້? ເພາະທຸກມື້ນີ້ມັນລຸ່ມໆດອນໆ ແມ່ນົກກໍອອກມາຮ້ອງຮ້ອງໄຫ້ຫຼາຍຄັ້ງຫຼາຍຄາວ ຈຶ່ງຂາຍບ້ານຕອງຫ້າອອກໄປແລ້ວ ແຕ່ກໍໄປຊື້ຄະລືຫາດຫຼັງໃຫຍ່ມາ. ທ່ານຜູ້ຊົມ ເລື່ອງນີ້ກໍຕ້ອງຂໍໃຫ້ແມ່ນົກມີຄວາມປອດໄພ ຢູ່ຄູ່ລູກຄູ່ຫຼານຄູ່ເຕົ້າສຽງອີສານ ຢູ່ຄູ່ລູກຄູ່ຫຼານທັງສອງຟາກຝັ່ງໄທລາວ ໃຫ້ຈົນລົມຫາຍໃຈວິນາທີສຸດທ້າຍຊະ. ເຈົ້າເກີດອຸບັດຕິເຫດຄັ້ງນີ້ ແມ່ນເຈົ້າໝົດໂຊກໝົດເຄາະໝົດກຳໝົດນາມ. ອອກຈາກໂຮງພະຍາບານຄັ້ງນີ້ ວົງເຈົ້າຈະມີແຕ່ຄວາມໂດ່ງຄວາມດັງຄວາມປັງ ແລະ ກໍຈະມີຄວາມສຸກ. ຄວາມທຸກໂສກທີ່ເຈົ້າທີ່ພົບເຈີໃນໄລຍະທີ່ຜ່ານມາ ມັນຈະຫາຍໄປປານປິດຖິ້ມ. ຂໍໃຫ້ເຈົ້າສຸຂະພາບແຂງແຮງກໍແລ້ວກັນ ທ່ານຜູ້ຊົມເນາະ. ນອກຈາກຄົນຝັ່ງລາວແລ້ວ ກໍຄົນຝັ່ງໄທ ໃນແວດວົງການໝໍລຳພາກັນແຊ ພາກັນເອົາໄປລົງຂ່າວ ພາກັນແຊຂ່າວຂອງແມ່ນົກ ພົງສະກອນ ເຂົ້າໄປເພຈຂອງວົງຂອງຕົນເອງ. ບໍ່ວ່າຈະວົງເກົ່າ ບໍ່ວ່າຈະວົງໃໝ່ ຕ່າງກໍຮູ້ຈັກແມ່ນົກ ຂໍອະໄພ ຂໍອະໄພອີ່ຫຼີ ຕ່າງກໍຮູ້ຈັກແມ່ນົກນ້ອຍ ອຸໄລພອນ ເກືອບວ່ານົກ ພົງສະກອນຊັ້ນດອກ ຕ່າງກໍຮູ້ ເພາະຫຼາຍວົງນຳແບບຈາກວົງສຽງອີສານມາເຂົ້າໃສ່ວົງຂອງຕົນເອງ ຈຶ່ງກາຍເປັນວົງໝໍລຳມາກໜ້າຫຼາຍຕາຢູ່ໃນປະເທດໄທທຸກມື້ນີ້ ປະຕິເສດບໍ່ໄດ້. ຫຼາຍວົງກໍໄດ້ນຳເອົາບາງສິ່ງບາງຢ່າງຈາກວົງສຽງອີສານມາ. ວົງສຽງອີສານນີ້ເປັນຕົ້ນຕຳລັບຂອງວົງໝໍລຳໄທກໍວ່າໄດ້ ທ່ານຜູ້ຊົມເນາະ. ເອົາ ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຄືແມ່ນົກປອດໄພ 100% ເດີ ຄືອັບເດດຫວ່າງກີ້ນີ້ຄືປອດໄພ ເພິ່ນມີສະຕິສະຕັງ ບໍ່ອິດບໍ່ເມື່ອຍ ມີພຽງແຕ່ຄິ້ວບວມຄິ້ວແຕກເລັກໆນ້ອຍໆເທົ່ານັ້ນ. ແຕ່ວ່າໄປເບິ່ງລົດລະລົດຫງາຍທ້ອງປາງງາງ ຫຼາຍຄົນກໍຕົກອົກຕົກໃຈຫັ້ນແຫຼະວ່າແມ່ນົກຈະເປັນຫຍັງໄປຫຼາຍກວ່ານີ້ບໍ່. ສະຫຼຸບແລ້ວກະຄິດວ່າໜ້າຈະອອກໂຮງພະຍາບານມື້ອື່ນຫຼືມື້ຮືນີ້ແຫຼະ ເພາະທັງນອກທັງໃນ ກໍຄືຊິບໍ່ຊ້ຳຫຍັງຫຼາຍເນາະທ່ານຜູ້ຊົມເນາະ. ຝາກທຸກຄົນກົດໄລກົດແຊກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ໃຫ້ສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.